ພິເສດສຸດໆກໍແລ້ວກັນເດີ ແມ່ຍອດຢາຫຢີ ໂດຍສານສາຍໃຕ້ ຈະໄດ້ຊິມອບໃຫ້ເດີປ້າເດີ ໂດຍສານສາຍໃຕ້ເຮົາ ເພິ່ນຂໍມາ ພີ່ນ້ອງທາງລາວໃຕ້ ຂອບໃຈ ຂອບໃຈພິເສດສຸດໆເລີຍ ພີ່ນ້ອງບໍ່ຮອດຈອດເຖິງແລ້ວກໍເຊີນໆໂລດເດີ ສະຖານທີ່ບ່ອນພັກບ່ອນເຊົາ ອາບນ້ຳອາບທ່າສະດວກສະບາຍ. ໄດ້ເລີຍ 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 ໄດ້ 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 ໂດຍສານສາຍໃຕ້ໄດ້ເດີ ໂດຍສານສາຍໃຕ້ຫ່າງໄກງາມງອນນີ້ຕົວະ ອໍ ກະໂອເຄຢູ່ດອກ ທຸກຢ່າງ ພີ່ນ້ອງລາວໃຕ້ເຮົາ ເຈົ້າ ເຈົ້າຊິຈັດໃຫ້ເດີ ຈະໄດ້ກະຕາມແຕ່ ເພາະວ່າພີ່ນ້ອງ ເພາະວ່າມື້ນີ້ເປັນມື້ທີສອງຂອງງານເທດສະການບຸນປະຈຳປີ ກໍຄືທັງປີໃໝ່ລາວຂອງພວກເຮົາ ແລ້ວກໍຊິເປັນທັງນັກທຸລະກິດ ຜູ້ປະກອບການຫ້າງຮ້ານເນາະ ເຊິ່ງໄດ້ມີສ່ວນຮ່ວມພິເສດສຸດ ກໍຄືທາງບໍລິສັດວຽງຈັນພັດທະນາເດີ ບໍລິການຮັບສຳຫຼວດອອກແບບເຄຫະສະຖານ ໃນສະຖານທີ່ ນອກສະຖານທີ່ ໃນເຄືອຂອງທາງບໍລິສັດຟ້າໃສຂອງພວກເຮົາ ພີ່ນ້ອງເຮົາ ບໍລິການດ້ວຍນ້ຳໃສໃຈຈິງ. ທາງບ່າວນວນເພິ່ນບອກວ່າອັບເດດໃຫ້ແດ່ເດີ ວ່າຊັ້ນ ໂຄສະນາໃຫ້ແດ່ເນາະ ທາງບໍລິສັດວຽງຈັນພັດທະນາ ຮັບສຳຫຼວດອອກແບບຂຸດຄົ້ນໄດ້ທຸກຢ່າງເນາະ ບໍລິການດ້ວຍນ້ຳໃຈແທ້ໆ ໃນເຄືອຂອງຟ້າໃສເຮົາ. ບາດນີ້ຈາກໃຈຈິງຂອງທາງທ່ານນາຍບ້ານ ທາງນາຍບ້ານຄຳຝັນ ເພິ່ນມອບເປັນກຽດໃຫ້ແກ່ທາງປາຍູ້ ປາຍູ້ແທັກເຕີ ພີ່ນ້ອງທາງຫາດໄຊ ທັງປາແລນເຈົ້າຂອງຟາມງົວເດີ ແລ້ວກະທັງປາແຂກ ວ່າຊັ້ນ ຢູ່ຂ້າງໆທາງທີມງານທາງອາໂນອິນເຕີເຮົານີ້ເນາະ ແລະກະຂວັນໃຈຄູ່ຄວນຂໍເປັນພັນລະຍາພົນເອກ ທັງເຈ້ຕຸ້ຍນຳໜ້າພາທາງເດີ ທັງເຈ້ຕຸ້ຍນຳໜ້າພາທາງ.